ໝໍ້ນີ້ກໍຄືໝາກຈອງຈາກຊຳເໜືອ ໃຜແດ່ເຄີຍກິນ? ເຮົາກຳລັງຊິເຄີຍກິນຄັ້ງແລກເລີຍນີ້ ຈັກຊິເປັນຈັ່ງໃດ ດຽວຈະມາປອກກິນເນາະ. ມັນຈະມີໝາກນ້ອຍແດ່ ນີ້ແມ່ນໝາກນ້ອຍ. ແລ້ວເຮົາຈະມາລອງກິນນຳກັນເນາະ ກຳລັງຈະເຄີຍກິນຄັ້ງແລກເລີຍແຫຼະ. ໂຕນີ້ໝາກຄາຍມັນຢາກເນົ່າ ໝາກຄາຍມັນເປັນເນື້ອແບບອ່ອນໆ ຄືຊິແຊບຢູ່ດອກ. ສະບາຍດີທຸກຄົນເນາະ ມື້ນີ້ມາພົບກັບເຮົາຄືເກົ່າທີ່ຊ່ອງປຸ້ຍ Channel. ມື້ນີ້ເຮົາມີໝາກຈອງເນາະ ຈະລອງ ເຊິ່ງວ່າຈະກິນຄັ້ງແລກເລີຍແຫຼະ. ເຮົາບໍ່ເຄີຍກິນໝາກຈອງທາງເໜືອຈັກເທື່ອ ດຽວເຮົາຈະມາໃຫ້ເບິ່ງ. ນີ້ຄືໝາກຈອງທາງເໜືອເນາະທຸກຄົນ ມັນຈະເປັນໜ່ວຍໃຫຍ່ຈັ່ງຊີ້ ແຕ່ໝາກຈອງທາງເຮົາມັນຈະເປັນໜ່ວຍແບບ ເຮົາເອົາມາແຊ່ນ້ຳແລ້ວກໍເຮັດລາບເຮັດຫຍັງກິນແມ່ນບໍ່ທຸກຄົນ? ແຕ່ນີ້ມັນຈະເປັນແບບປອກກິນເລີຍ ໝາກຈອງທາງເໜືອ ເຊິ່ງວ່າແມ່ເຮົາໄປຊຽງຂວາງເນາະ ເພິ່ນເອົາມາໃຫ້ຊີມ ເພິ່ນເອົາມາຂອງຕ້ອນຫັ້ນນະ. ແລ້ວກໍມີອີກໝາກອັນໜຶ່ງ ນີ້ກໍຄືໝາກຄາຍທຸກຄົນ. ທຸກຄົນເຄີຍກິນບໍ່ໝາກຄາຍ? ສຳລັບໝາກຄາຍນີ້ຈະແພງກວ່າໝາກຈອງເນາະທຸກຄົນເນາະ ໝາກຄາຍນີ້ແພງກວ່າໝາກຈອງ. ແລ້ວເຮົາຈະມາປອກກິນນຳກັນເລີຍທຸກຄົນ. ເຮົາຈະຊີມເບິ່ງວ່າ ຄວາມຮູ້ສຶກຄັ້ງແລກຂອງການກິນນີ້ ມັນຈະຮູ້ສຶກແບບໃດນະ ແຊບບໍ່ ຫຼືວ່າບໍ່ແຊບ? ເຮົາຈະມາກິນເບິ່ງນຳກັນເນາະ. ມື້ນີ້ສະພາບກະເຮັດວຽກເຮັດຫຍັງແລ້ວກະມາອັດຄລິບເລີຍ ໜ້າຕາກະຊິຊຸບຊອມໜ້ອຍໜຶ່ງເນາະທຸກຄົນ. ດຽວເຮົາຈະມາປອກກິນ. ສຳລັບນີ້ທຸກຄົນ ໝາກຄາຍນີ້ມັນຈະເປັນເນື້ອນຸ້ມໆ ໝາກຄາຍ ບັດໝາກຈອງນີ້ມັນຈະເປັນແບບແຂງໆ ແບບໝາກແອັບເປິ້ນເລີຍ ແບບໝາກແອັບເປິ້ນເລີຍທຸກຄົນ. ດຽວເຮົາມາກິນນຳກັນເນາະ. ດຽວມີແຕ່ເຮົາລອງກິນ ດຽວເຮົາຈະມາປອກໃຫ້ເບິ່ງເນາະ ແລ້ວກໍອະທິບາຍລົດຊາດວ່າເປັນແນວໃດ. ສຳລັບບາງຄົນທີ່ເຄີຍກິນໄປແລ້ວ ກະບໍ່ເປັນຫຍັງເນາະ ກິນແລ້ວກະແລ້ວໄປ ກະໄດ້ຮູ້ເຖິງລົດຊາດ. ແຕ່ວ່າສຳລັບເຮົາເອງ ເຮົາບໍ່ເຄີຍກິນນະ ເຮົາກຳລັງຈະກິນເປັນຄັ້ງທຳອິດ ໝາກຄາຍກະຄັ້ງທຳອິດ ໝາກຈອງໃຫຍ່ຈັ່ງຊີ້ກະຄັ້ງທຳອິດ. ດຽວເຮົາຈະມາກິນກັນເລີຍທຸກຄົນ. ສຳລັບໝາກຈອງມັນຈະມີອີກໜ່ວຍໜ້ອຍ ໜ່ວຍໜຶ່ງເນາະ ເຮົາບໍ່ໄດ້ເອົາມາຊ້ຳ. ມີໜ່ວຍໜ້ອຍກວ່ານີ້ ຫຼືວ່າມັນເປັນແນວຕ່າງກັນບໍ່ທຸກຄົນ ກໍບໍ່ຮູ້ຄືກັນເນາະ. ມາເລີຍ ເຮົາມາປອກກັນເລີຍ. ນີ້ ເຮົາກໍປອກໄດ້ຮຽບຮ້ອຍແລ້ວທຸກຄົນ. ດຽວເຮົາມາລອງຊີມກັນເລີຍເນາະ. ໂຕນີ້ແມ່ນໝາກຈອງນ້ອຍ. ເອົາເລີຍ ຊີມກັນເລີຍ ຄວາມຮູ້ສຶກຄັ້ງທຳອິດຈະເປັນແນວໃດ. ລົດຊາດຈະເປັນແບບສົ້ມໆ ຄືໝາກຈັນ. ທຸກຄົນຈັກໝາກຈັນບໍ່? ຄັນຜູ້ໃດຢູ່ໃນເມືອງກະຊິຈັກຢູ່ບໍ່ເນາະ ຢູ່ໃນເມືອງນີ້ເນາະ. ສຳລັບຢູ່ບ້ານນອກຫັ້ນ ໝາກຈັນມັນຈະເປັນແບບກິນກັບແຈ່ວ ແນວສົ້ມໆຫັ້ນເດ. ເຮົາຈະ ອັນນີ້ແລ້ວກະມາຕຳແຈ່ວກິນ ນາງເອີ້ນວ່າໝາກຈັນ. ແຊບທຸກຄົນ. ແບບປອກກິນເນາະ. ບໍ່ຄືໝາກຈອງບ້ານເຮົາເດ້. ໝາກຈອງບ້ານເຮົາມັນຈະໜ້ອຍໆ ແຊ່ແລ້ວກໍບານ. ຜົມເຄີຍກິນຄັ້ງທຳອິດເລີຍໝາກຈອງ. ມາຊີມໝາກຄາຍເນາະທຸກຄົນ. ຊື່ກໍຊື່ໝາກຄາຍເນາະ ເນື້ອມັນເປັນຕາແຊບເດ້. ເຮົາຫຼຽວເບິ່ງນີ້ ມັນຈະເປັນເນື້ອແດງໆ ຈັ່ງຊີ້ ບ່ອນແດງບ່ອນບໍ່ຫັ້ນນະ. ຊີມກັນເດີ ທຸກຄົນ ຢາກເຮັດຄືເຂົາອີກເນາະ. ນີ້ ໂຕນີ້ຈະສົ້ມ ສົ້ມເດີໂຕນີ້. ມັນ ນ້ອງເດຍມັກຂາຍ ເພາະວ່າເຂົາຈະບໍ່ມັນ ຢ້ານຄົນອື່ນບໍ່ມັກ ແບບມັກໃຜມັກມັນ. ຕົ້ມບໍ່ ມັນຈະເປັນແບບຫວານໆ ສົ້ມໆ. ແຊບເດີ. ທຳອິດເຫັນໝາກມັນຄິດວ່າເຂົາກິນກັບແຈ່ວ. ທຳອິດເຫັນໝາກຈອງທັງໜ່ວຍມັນທາງນອກ ຄິດວ່າເຂົາກິນກັບແຈ່ວເລີຍທຳອິດ. ເບິດໜ້ອຍໜຶ່ງ. ໝາກຂາດຈັກໂລເທົ່າໃດລະ ສຸດເນາະ ຈັກໂລ ປະມານຈັກໂລເນາະ ອັນນັ້ນ 50 ພັນ. ມາກິນໝາກຕອງ ໝາກຕອງຕໍ່. ແຊບຢູ່ເດ້ທຸກຄົນເອີຍ ຄັ້ງແລກເລີຍ ຄັ້ງແລກອີ່ຫຼີ ບໍ່ໄດ້ຕົວະ ຄັ້ງແລກຂອງການກິນເລີຍ. ມັນກິນແຮງມາກ ທັງທີ່ວ່າມັນຈະບໍ່ອັນນັ້ນປະ ມັນບໍ່ຢາກສຸກປານໃດ. ກິນກັບແຈ່ວກໍແຊບໆຢູ່. ເປັນແບບໝາກແອັບເປິ້ນ. ແຊບເນາະທຸກຄົນເນາະ ລົດຊາດມັນຄືແຊບດີເລີຍ. ມັນເນາະ ບາງມື້ເຫັນເຂົາໄລຟ໌ສົດຂາຍໝາກຈອງນີ້ແຫຼະ ຄິດໃນໃຈກໍຊິມີຄົນຊື້ຢູ່ບໍ່ ແຕ່ພໍໄດ້ກິນແລ້ວມັນກໍແຊບ. ຄືເຮົາແຫຼະບໍ່ເຄີຍກິນ ເຮົາກໍບໍ່ຢາກຊື້ມາກິນເນາະ ແຕ່ຄົນທີ່ເຂົາເຄີຍນະ ເຂົາກໍຊື້ມາກິນ. ຂໍຈົບຄລິບນີ້ໄປກ່ອນເດີ. ທຸກຄົນອາດຈະວ່າ ຄລິບຈັ່ງຊີ້ຍັງມາເອົາລົງ ເອົາລົງເຮັດຫຍັງ? ເຮົາກໍຢາກເອົາລົງຊ່ອງເຮົາເອງເນາະ ແລ້ວກໍເຮົາກໍບໍ່ເຄີຍກິນຈັກເທື່ອ ກິນຄັ້ງແລກ ເຮົາກໍເລີຍຢາກແບບມາສະແດງຄວາມຮູ້ສຶກ ເພື່ອຄົນທີ່ບໍ່ເຄີຍກິນແລ້ວເຂົ້າມາເບິ່ງ ມາເຫັນອີ່ຫຍັງກໍໄດ້ຄວາມຄິດໄປວ່າ ມັນເປັນຈັ່ງຊັ້ນ ເປັນໜ້າກິນບໍ່ ບໍ່ໜ້າກິນບໍ່ ອີ່ຫຍັງຈັ່ງຊີ້ນະທຸກຄົນ. ບໍ່ຕ້ອງອັນນີ້ເນາະທຸກຄົນເນາະ. ກໍຂອບໃຈທີ່ເຂົ້າມາຊົມເດີທຸກຄົນເດີ ແລ້ວກໍຜູ້ໃດທີ່ ສຳລັບເຮົາທີ່ແບບ ສຳລັບເຮົາເອງທີ່ເວົ້າຜິດປະການໃດກໍຂໍໂທດເນາະ ແຕ່ລະຄລິບຄືກັນ. ທຸກຄົນຖ້າມັກຄລິບນີ້ຢ່າລືມກົດໄລ ແລະ ກົດຕິດຕາມໃຫ້ເຮົາແດ່ເດີ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໄປເນາະ. ມື້ອື່ນກໍເຂົ້າພັນສາແລ້ວ. ຂໍໃຫ້ທຸກຄົນຢູ່ດີມີແຮງ.